ສໍ້ດອກໄມ້ວັນວາເລນທາຍ. ໂອ້ ເນາະພີ່ນ້ອງ ໃກ້ຊິຮອດວາເລນທາຍແລ້ວ ເອົາໄປເຮັດສໍ້ດອກໄມ້ ແບບນີ້ແຫຼະແຊບພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ນ້ອງໂຕກຽວກັບໜຸ່ມນ້ອຍຊິພາກັນມາເກັບຜັກກະເດົາພີ່ນ້ອງ ແລ້ວກະຊິພາກັນແຫຍ່ໄຂ່ມົດແດງເນາະ. ແມ່ນແລ້ວ. ແຕ່ວ່າກ່ອນຊິໄປເອົາຜັກກະເດົາ ໜຸ່ມນ້ອຍເພິ່ນຊິມາຕັດຫຍ້າກະທັນໃຫ້ແບ້ກິນກ່ອນພີ່ນ້ອງ. ບໍ່ເຫັນແບ້ອັນແຕ່ດົນແລ້ວພີ່ນ້ອງ ດຽວນີ້ເພິ່ນອອກລູກມາຫຼາຍໂຕແລ້ວ. ແມ່ນ ເພິ່ນອອກແມ່ແຜ່ພັນເນາະ ເພິ່ນຫາກະໄດ້ລູກພີ່ນ້ອງເອີຍ. ແມ່ນ ເພິ່ນກະຈ່ອຍໆ ແບບວ່າໄປຫາກິນແບບຫຍ້າຕາມທຳມະຊາດ ເພິ່ນກະບໍ່ຄ່ອຍມີຫຍັງກິນປານໃດພີ່ນ້ອງເອີຍ. ຜັກກະເດົາເຮົາຕອນນີ້ອັນບານເຕັມຕົ້ນແລ້ວພີ່ນ້ອງເອີຍ. ແມ່ນ. ເຮົາກະຊິເກັບເອົາໄປໃສ່ຊ່ອງຟຣີດໄວ້ ຫຼືວ່າຕາກແດດໄວ້ກະດີເນາະ. ເຮົາຊິເອົາໄປລວກ ແລ້ວກະຕາກແດດໄວ້ ເອົາໄວ້ກິນແບບດົນພີ່ນ້ອງ. ຜັກກະເດົາຕົ້ນເຮົາບໍ່ຄືຕົ້ນອື່ນເດີພີ່ນ້ອງ. ແຊບ. ເປັນຜັກກະເດົາທີ່ແຊບ ແບບວ່າມັນບໍ່ຂົມແຮງພີ່ນ້ອງ ມັນຈະແບບວ່າຂົມ ແຕ່ວ່າບໍ່ຂົມຫຼາຍ ມັນຈະມັນໆ. ນ້ອງໂຕກຽວມັກແບບດອກທີ່ເພິ່ນບານແລ້ວຫັ້ນນະ ເພິ່ນຈະມັນ ຖ້າດອກຈູມເພິ່ນຈະແບບບໍ່ຄ່ອຍມັນຫັ້ນນະພີ່ນ້ອງ. ແມ່ນ. ໄປ ແບ້ຫິວແລ້ວ. ແບ້ກະຮ້ອງ ຮ້ອງຫາລູກ. ນ້ອງນ້ອຍເພິ່ນຊິຫາຫຍ້າກະຖິນ ຫຍ້າໃຫ້ແບ້ພີ່ນ້ອງ. ໜາມ ແບ້ໂຕນີ້ລູກເພິ່ນຍັງບໍ່ມາ. ໂອ້ ຫາລູກ. ເດ້ພີ່ນ້ອງ ໂຕນີ້ແບ້ນີ້ເພິ່ນໄດ້ລູກແຫຼະ ຄັນເຮົາຕັດເພິ່ນກະຊິແລ່ນມາກິນແບບນີ້ເລີຍ. ແຕັກ ແຕັກ ແຕັກ. ລູກນ້ອຍເພິ່ນນີ້ພີ່ນ້ອງ ສີດຳໆ ນີ້. ເຕັກ ເຕັກ. ໂຕກຽວຊູມເກີບແດ່. ເກີບຫຼູດພີ່ນ້ອງ ເກີບເບິດຄຸນ. ແບ້ສີຂາວນີ້ພີ່ນ້ອງ ຂາວນວນຂະໜາດເລີຍ. ເຕັກ ເຕັກ ເຕັກ. ເສຍດາຍແບ້ສີນ້ຳຕານຫັ້ນນະພີ່ນ້ອງ ໂຕທີ່ນ້ອງໂຕກຽວອຸ້ມຕອນນັ້ນເນາະ ເພິ່ນເຫ່ຍພີ່ນ້ອງເອີຍ ເພິ່ນເສຍຫາຍໄປເລີຍ. ສີນ້ຳຕານແບບຫາຍາກ ມີແຕ່ສີຂາວນີ້ແຫຼະ. ລວຍ ມາພີ້ລູກນີ້. ຫື? ລວຍ. ຜັກກະເດົາແບບນີ້ເລີຍພີ່ນ້ອງ ຕອນນີ້ເພິ່ນກະບານແລ້ວເນາະ. ນີ້ ອັນນີ້ເປັນບ່ອນຕ່ຳເພິ່ນ ນີ້ ຖ້າບານແລ້ວມັນຊິເປັນດອກຂາວໆແບບນີ້ ແລ້ວເຮົາເອົາໄປລວກ ນີ້ ແຊບພີ່ນ້ອງເອີຍ. ແມ່ເພິ່ນກະເກັບໄປຫຼາຍຮອບແລ້ວໃດ໋ນີ້ພີ່ນ້ອງ. ນີ້ ໜຸ່ມນ້ອຍເພິ່ນວ່າມັນຢູ່ຕ່ຳນີ້ມັນບໍ່ຄ່ອຍມີຫຼາຍ ແຕ່ເພິ່ນຊິຂຶ້ນເອົາຢູ່ເທິງເນາະ. ນ້ອງໂຕກຽວລະຊິຖ້າເກັບຢູ່ລຸ່ມພີ່ນ້ອງ. ນີ້ ງາມໆເລີຍ. ຊິຮັກເຈົ້າຈົນຜັກກະເດົາຊິເຊົາຂົມພີ່ນ້ອງ. ລະວັງຈັບງ່າດອກເພິ່ນ. ມົດແດງຫຼາຍເນາະ. ແຕ່ກ່ອນນະ ເຮົາມາແຫຍ່ມົດແດງຢູ່ຕົ້ນຜັກກະເດົານີ້ມີເດ້ພີ່ນ້ອງ, ແຕ່ວ່າປີນີ້ເພິ່ນຍັງບໍ່ເຮັດຮັງເລີຍ. ມົດແດງ. ເອົ້າ ເອົ້າ ກິນບໍ່ນີ້? ຫຶ? ເພິ່ນແລ່ນມາກິນຜັກກະເດົາພີ່ນ້ອງ, ເພິ່ນຄິດວ່າກິນໄດ້ບໍ່? ກິນບໍ່? ຫາ ກິນບໍ່ໄດ້ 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 ກິນບໍ່ໄດ້. ຫຶ? ພີ່ນ້ອງ ເພິ່ນແລ່ນມາ. ຫຶ? ບານສະພັ່ງເລີຍພີ່ນ້ອງ ເປັນແບບສີຂາວໆ ແບບນີ້ແຫຼະແຊບພີ່ນ້ອງເອີຍ. ສໍ້ດອກ ໄມ້ວັນວາເລນທາຍ. ໂອ້ ເນາະພີ່ນ້ອງ ໃກ້ຊິຮອດວາເລນທາຍແລ້ວ ເອົາໄປເຮັດຊ່ອດອກໄມ້. ມີໃຜຕ້ອງການບໍ່ພີ່ນ້ອງ? ດຽວນ້ອງໂຕກຽວຊິເອົາຜັກສະເດົາໄປໃຫ້ ໄດ້ລວກກິນຈ້ຳແຈ່ວຊິໄດ້ຫັ້ນເນາະ. ດີກວ່າເອົາດອກໄມ້ກຸຫຼາບຢູ່. ຊິຮັກເຈົ້າຈົນກວ່າຜັກກະເດົາຊິເຊົາຂົມ ວ່າຊັ້ນພີ່ນ້ອງ. ເອົາຜັກກະເດົາໄປໃຫ້ຜູ້ສາວເນາະ. ກິນໄມ່ໄດ້ລູກ ກິນໄມ່ໄດ້. ແບບວ່າເພິ່ນມາເອົາ ເພິ່ນກໍເອົາໄມ້ແມ່ນເອົາພີ່ນ້ອງ ແບບວ່າແມ່ນເອົາມັນກໍບໍ່ຄ່ອຍໄດ້ຫຼາຍຫັ້ນນະ. ເຮົາລະຊິມາຂຶ້ນເອົາ. ໂອ້ ຮັງມົດແດງນີ້ຫະນຸ່ງ ໃນມືຫະ. ຕົ້ນນີ້ແມ່ນປູກເອົາເດີພີ່ນ້ອງ ຕົ້ນຜັກກະເດົາ. ຖ້າວ່າເກີດຕາມທຳມະຊາດຫາບໍ່ມີແລ້ວ ຄຸມື້ນີ້ເນາະ ຫາຍາກເຕີບໄດ໋ຕົ້ນຜັກກະເດົາ. ອັນນີ້ແມ່ວ່າເພິ່ນຫາເອົາມາປູກ. ນີ້ ລົງມາແລ້ວພີ່ນ້ອງ ດອກຂາວໆ ບານສະພັ່ງເລີຍ. ເຮົາກະຊິເລືອກເອົາເນາະ. ນີ້ພີ່ນ້ອງ ນ້ອງນ້ອຍພໍແລ້ວບໍ່? ຄືເວົ້າອີກ ມົດແດງຫຼາຍພີ່ນ້ອງເອີຍ. ນີ້ ກິ່ນເພິ່ນແບບ ເປັນແບບມີກິ່ນໄດ໋ພີ່ນ້ອງ ແຕ່ວ່າບໍ່ແມ່ນກິ່ນສຸນ. ນີ້ ເຮົາຊິເລືອກເອົາດອກເພິ່ນ ແລ້ວກະໃບອ່ອນເນາະ. ໃບອ່ອນເພິ່ນກະກິນໄດ້ພີ່ນ້ອງ ເວລາເຮົາລວກອອກມາຫະ ມັນກະແຊບຄືກັນ. ນີ້ ຊິເລືອກເອົາສະເພາະດອກ ເອົາໄປເຮັດຊ່ອດອກໄມ້. ມີໃຜມັກກິນຜັກກະເດົາຄືນ້ອງໂຕກຽວບໍ່ພີ່ນ້ອງ? ມັນມີປະໂຫຍດໄດ໋ເນາະ ແລ້ວກະກິນໄປກິນມາມັນກະແຊບດີ. ນີ້ໄດ້ຫຼາຍເຕີບ. ນ້ອງນ້ອຍຫັກອັນງ່າທີ່ວ່າມີມົດແດງພີ່ນ້ອງ ມື້ກີ້ນີ້ ນ້ອງໂຕກຽວວ່າຢ່າຖິ້ມລົງມາໃສ່ຫົວ ຢ່າຖິ້ມລົງມາໃສ່ຫົວໄດ້ຫວາ. ລົງມາຖືກຫົວນ້ອງໂຕກຽວພໍດີ ເຮັດຈັ່ງໃດເນາະ. ປ້າ ໂຕນີ້ໂນ່ງ ແບບເປັນສໍ້ເລີຍພີ່ນ້ອງນີ້. ເອົາສໍ້ດຽວນີ້ກໍພໍນີ້ ວາເລນທາຍນີ້ໄມ່ຕ້ອງການອະໄລມາກ. ນີ້ ເອົາຢາງມັດໃສ່ເນາະ ເອົາຢາງມັດໃສ່ ແລ້ວກໍເອົາໃບອັນດອກຈຳປາມາໃສ່ທາງນອກແລ້ວໂນ່ງ. ນີ້ ຂໍໃຫ້ຄວາມລັກຂອງເຮົາເປັນເໝືອນດອກສະເດົາທີ່ຖືຢູ່ຕອນນີ້. ໃຊ່ ຈະໄດ້ໄມ່ມີວັນຈືດຈາງ. ເອົ້າ ຄືເປັນແບບນີ້ພີ່ນ້ອງ? ນີ້ ພີ່ນ້ອງ ເປັນງ່າແບບ ເອົ້າ ຄືເປັນແນວນີ້? ບໍ່ເຄີຍເຫັນຈັກເທື່ອແບບນີ້. ເອົ້າ ເອົ້າ ກາຍນີ້ກໍມີ ບໍ່? ມາ ມາ ມາເລືອກບາດນີ້. ນີ້ ອໍ ແຊບຂະໜາດເລີຍ ເນາະ ດອກບານແຊບໆເດ້. ມັກພີ່ນ້ອງເອີຍ ມັກກິນ ກິນກັບລາບ ກັບປົ່ນ. ມື້ເຊົ້ານີ້ນ້ອງໂຕກຽວແຈ່ວປາດຸກພີ່ນ້ອງເອີຍ. ກິນກັບຜັກກະເດົາທີ່ແມ່ເພິ່ນເກັບເມື່ອກ່ອນໜ້ານີ້ ແຕ່ວ່າມັນເບິດແລ້ວ. ມັນແຊບເດ້ສາ ແບບກິນກັບທຸກເມນູເລີຍຢູ່ເຮືອນເຮົານະພີ່ນ້ອງເອີຍ. ແບບຂາດຜັກບໍ່ໄດ້ເນາະ. ຄຸນປະໂຫຍດຫຼາຍຂະໜາດນີ້ພີ່ນ້ອງ. ແມ່ນ ໄດ້ກິນປີລະເທື່ອ. ຜູ້ໃດມາກະຢາກກິນກະສາມາດແມ່ນເອົາໄດ້ເລີຍ. ແມ່ນ ແມ່ນເອົາເລີຍ. ແບບແມ່ວ່າເພິ່ນກໍບອກເຂົາເຈົ້າໄດ້ພີ່ນ້ອງ ຖ້າຢາກໄດ້ກໍແມ່ນເອົາໂລດ ແບບມາເດັດເອົາໂລດຫັ້ນນະພີ່ນ້ອງ. ແບ່ງກັນກິນເນາະ. ໃກ້ວັນວາເລນທາຍແລ້ວກະ ຜູ້ໃດມີຜູ້ສາວກໍໄປຫາຂຶ້ນເອົາເດີພີ່ນ້ອງ. ຖືກໃຈແມ່ເຖົ້າແນ່ນອນ ເພາະວ່າແມ່ເຖົ້າມັກກິນຜັກສະເດົາ. ຢ່າລືມເອົາລາບໄປນຳເດີ ເນາະ. ລາບປູ ລາບປາ ເອົາລາບຊີ້ນແຫຼະເນາະ ລາບຊີ້ນພີ່ນ້ອງ. ກິນກັບລາບຊີ້ນ. ເອົາແຕ່ຜັກກະເດົາໄປ ແມ່ເຖົ້າກໍບໍ່ມັກອີກ. ບໍ່ມີກັບເດ້ ມີແຕ່ຜັກກະເດົາ ເພິ່ນວ່າ. ຕົ້ນກະເດົານີ້ ມີຕົ້ນກະເດົາຢູ່ເຮືອນນີ້ ຖືວ່າປອດໄພເນາະ. ເປັນຫຍັງ? ຊ່ວງນີ້ເປັນຍາມໄງ ຍາມຂອງສະເດົາ ເປັນຍາມ. ມີກິ່ນໃດ໋ ເພິ່ນມີກິ່ນແບບ ຢູ່ຕະຫຼາດກໍບໍ່ໄດ້ສູ່ມີເດ້ ເພິ່ນຂາຍມື້ເຊົ້ານີ້ ມີເຈົ້າດຽວ. ມີເຈົ້າດຽວເນາະ. ວິທີລວກສະເດົາເດີພີ່ນ້ອງ ລວກແບບໃຫ້ເພິ່ນຂຽວໆ ບໍ່ຕ້ອງລວກດົນເດີພີ່ນ້ອງ ມັນຈັ່ງບໍ່ຂົມແຮງ. ຖ້າວ່າເຮົາລວກຈົນແບບວ່າເພິ່ນອອກສີເຫຼືອງນ້ຳຕານຫັ້ນນະ ລວກດົນ ມັນຈະຂົມແຮງ. ເຮົາຕ້ອງລວກແບບໃຫ້ນ້ຳເພິ່ນເດືອດ ເດືອດ ເດືອດແຮງໆຫັ້ນນະ ແລ້ວເຮົາກໍເອົາຜັກສະເດົາລົງໄປ ລວກໜ້ອຍໜຶ່ງໃຫ້ເພິ່ນຍັງຄົງຄວາມຂຽວຢູ່ ແລ້ວມັນຊິແຊບ. ແຕ່ວ່າຄົນທົ່ວໄປເພິ່ນຊິເຂົ້າໃຈວ່າຕົ້ມດົນເທົ່າໃດແຮ່ງຊິບໍ່ຂົມ. ແມ່ນ ແຕ່ວ່າຕົ້ມດົນແຮ່ງຂົມພີ່ນ້ອງເອີຍ. ເພາະວ່າບີເພິ່ນຊິແຕກເດ້. ບີສະເດົາ. ເວົ້າປານບີງົວເນາະ. ບີແຕກ. ມີມົດໄດ໋ນີ້ໂນ່ງ ມັນກຳລັງຊິເຮັດຮັງບໍ່ຈັກ ມົດແດງ ແຕ່ວ່າເພິ່ນຍັງບໍ່ໄດ້ເຮັດຮັງເດີພີ່ນ້ອງ ແບບເພິ່ນຕອມຊື່ໆຕອນນີ້. ບັນຍາກາດຊຸມື້ນີ້ນະ ຮ້ອນຜິດປົກກະຕິພີ່ນ້ອງເອີຍ. ແມ່ນ ຮ້ອນແຮງເນາະ ແບບມື້ທີ່ເຮົາໄປຫາເລາະຄອງກະປອມຫັ້ນນະ ແມ່ນຢູ່ 33 ອົງສາ ແຕ່ວ່າເຮົາຢູ່ກາງແດດ ມັນກໍຈະຮ້ອນກວ່າຫັ້ນອີກພີ່ນ້ອງ ຮ້ອນກວ່າຢູ່ບ້ານອີກ. ໜູນ້ອຍສັງເກດວ່າ ເວລາທີ່ເຮົາຢືນຢູ່ກາງແດດດົນໆນະ ເຮົາຊິຮູ້ສຶກວ່າຕາເຮົາຊິລາຍ ຕາມົວ ເປັນລົມ ແບບມັນແບບຄ້າຍໆວ່າແນມມອງໄປຫັ້ນນະພີ່ນ້ອງ ມັນມົວໆ ມັນບໍ່ເຫັນຊັດ ເພາະວ່າແດດແຮງເນາະ ແດດມັນເຂົ້າຕາເຮົາຫັ້ນນະ ແດດແຮງເກີນ. ປ້າ ໂຕນີ້ແຮງໃຫຍ່. ແຕ່ງງານກັບຜົມນະວະ. ອອນຊອນ ແມ່ເພິ່ນຊິຫາໄປປູກໄວ້ຢູ່ນາອີກ. ແມ່ນ ຕົ້ນນີ້ນະເປັນຝີມືຂອງແມ່ເລີຍ. ເອົາແນວໃດໄປປູກນ້ອງນ້ອຍ? ເອົາ ຄັນເພິ່ນຕົ້ນໃຫຍ່ແລ້ວຫາ ຕົ້ນເພິ່ນຊິອອກມາຕາມຮາກ. ໂອ້ ຕົ້ນອອກມາຕາມຮາກ ແບບວ່າ ເພາະວ່າເພິ່ນບໍ່ມີໝາກເດ້. ແມ່ນ ບໍ່ມີໝາກເດ້ພີ່ນ້ອງ. ນ້ອງໂຕກຽວກໍງົງຢູ່ວ່າ ເອົ້າ ເພິ່ນເອົາໄປຂະຫຍາຍພັນແນວໃດເນາະ? ຕ້ອງລໍໃຫ້ເພິ່ນແຕກຂະແໜງ ແຕກຂະແໜງພີ່ນ້ອງເອີຍ ຂະແໜງຢູ່ເຫງົ້າ. ຕົ້ນໃຫຍ່ຄືຕົ້ນໄມ້ຄ້ອນນະເນາະ ເພິ່ນຊິອອກໄປຕາມມັນ ຕາມຮາກຂອງເພິ່ນ ແລ້ວເຮົາກໍໄປຂຸດຕັບເອົາຮາກເພິ່ນ ແລ້ວກໍໄປປູກ. ກໍເດ້ ຮັງມົດແດງນີ້ພີ່ນ້ອງ ເຫັນໄໝ? ຮັງມົດແດງນ້ອຍ. ໃຄເນຍ ໃຄເນຍ ອ້າຍຢາ. ນາງໂບແລ່ນມາເກືອບຊົນກ້ອງພີ່ນ້ອງເອີຍ. ໄປໃສກໍບໍ່ເຫງົາພີ່ນ້ອງ ບໍ່ເຫງົາຈັກເທື່ອເລີຍ ເພາະວ່າມີຄູ່ຫູທີ່ຮູ້ໃຈ ນາງໂສດ ນາງໂບ ໝູສັບ ແລ້ວກະມາລວຍ ມີຈັງກໍມາເລີຍເນາະ. ເຮົາໄປໃສນະ ໄປນຳເຮົາເບິດຄູ່ໂຕເລີຍ ບໍ່ມີໃຜເຝົ້າບ້ານພີ່ນ້ອງເອີຍ. ບໍ່ມີໝາເຝົ້າບ້ານຈັກໂຕເລີຍ ໄປນຳເຮົາເບິດ ຖ້າເຮົາໄປໃສນະ. ຍອມ ຍອມແມ່ຫວາວະ ໄປໃສສະໝຸນໄປນຳຕະຫຼອດ ບໍ່ຈົ່ງຢູ່ເຮືອນຈັກໂຕເລີຍ. ຂັງໄວ້ກໍບໍ່ຢູ່ໄດ໋ພີ່ນ້ອງ ຢູ່ເຮືອນນະ ຢາກໄປນຳ ເຮັດໃດຊະນີ້ ຄືດັ່ງນີ້ແຫຼະ ມາແລ້ວກໍນັ່ງເຝົ້ານະ. ມາລວຍກໍພຸ້ນ ແລ່ນຢູ່ນອກພຸ້ນ. ອັນນີ້ບໍ່ແມ່ນໝາເຮົາເດ້ພີ່ນ້ອງ ໝາຊາວບ້ານເພິ່ນ ແບບເພິ່ນມາຢູ່ກັບເຂົາໝູສັບມີຈັງນີ້ນະ ເພິ່ນມາຫາມາຫຼິ້ນຕະຫຼອດ ເຮົາໄປໃສກໍໄປນຳ. ໄປ ລວຍ ນັ່ງດີໆ. ຜັກກະເດົາເຮົາໄດ້ກະຫຍັງໜຶ່ງພີ່ນ້ອງ ຊອບແລ້ວຮຽບຮ້ອຍເນາະ. ປ້າ ຖືວ່າໄດ້ຫຼາຍຂະໜາດໃດນີ້ ເຮົາກະຊິເອົາໄປລວກ ແລ້ວກະຕາກແດດໄວ້ກິນດົນໆ ພີ່ນ້ອງ. ສຳລັບຄລິບນີ້ຝາກກົດໄລ ກົດຕິດຕາມ ກົດແຊ ແລ້ວກະຂໍຂອບບຸນຂອບຄຸນທີ່ບໍ່ກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີເນາະພີ່ນ້ອງ. ສະບາຍດີເດີ ບາຍບາຍ.